ໜຶ່ງແລ້ວ ໃສ່ສຳມະຫານພຽງແລ້ວ. ຫອມແດງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລ້ວກະໃຜທີ່ເຂົ້າມາເບິ່ງມາຊົມຄລິບບ່າວຍືງເນາະ ບ່າວຍືງກໍຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເນາະ ໃຫ້ລ່ຳໃຫ້ລວຍເນາະ. ແລ້ວກະສຳລັບມື້ນີ້ກະພາເມຍເຂົ້າໄຮ່ຄືເກົ່າ ເຮົາມາເສຍຫຍ້າໄຮ່ຄືເກົ່າເນາະ ເພາະວ່າຫຍ້າໄຮ່ຂອງເຮົານີ້ຍັງຫຼາຍ ອັນນີ້ຮອບທີສອງແລ້ວ ແຕ່ວ່າຍັງບໍ່ທັນໄດ້ຮອດເຄິ່ງ ເຮົາເສຍນີ້ຍັງຫຼາຍ ຫຍ້າກໍຮົກເນາະ. ເຖິງວ່າຈະຝົນຕົກ ເຮົາກໍຈຳເປັນຕ້ອງໄດ້ເຂົ້າເນາະ ເຂົ້າມາເສຍຫຍ້າເນາະ ເພາະວ່າຂອງຊາວບ້ານເຂົານີ້ ເຂົາເຈົ້າຊິແລ້ວ ຂອງເຮົານີ້ຍັງຫຼາຍ ເຮົາກໍຕ້ອງໄດ້ເຂົ້າຕະຫຼອດເນາະ. ແລ້ວກໍມື້ນີ້ເຮົາກໍຖືເຂົ້ານ້ຳມານຳ ແລ້ວກໍມາເຮັດກິນເຮັດຢາກຕາມເດີມຕາມເຄີຍແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ນ້ອງມຸກດາກໍເລີ່ມໃສ່ເສື້ອກັນຝົນອີ່ຫຍັງ ເຮົາຊິເລີ່ມອອກໄປເສຍຫຍ້າ ເພາະວ່າຝົນນີ້ມັນບໍ່ຢຸດແຫຼະ ຝົນລິນຝົນຟອຍແບບນີ້ເນາະ. ຕອນນີ້ກະບ່າວຍືງຊິໄປຢາມກັບດັກກ່ອນອີກເນາະ ກັບດັກທີ່ເຮົາໃສ່ນີ້ແຫຼະ. ສ່ວນເມຍກໍແມ່ນໄປແລ້ວລະ ໄປເສຍຫຍ້າຢູ່ເທິງພຸ້ນແຫຼະ ແຖວແຄມໄຮ່ພຸ້ນແຫຼະ ໄປຢາມເບິ່ງກັບດັກທີ່ເຮົາໃສ່ຕາມຕົ້ນສາລີເນາະ. ບ່ອນນີ້ນີ້ເຮົາບໍ່ໄດ້ໃສ່ເນາະ ບໍ່ເຫັນ. ຫຼັງອັນນີ້ກໍບໍ່ເຫັນມັນຖືກເນາະ ມັນບໍ່ມາອີກເນາະ. ໂອ້ ພີ່ນ້ອງເອີຍ ນີ້ ຫຼັງອັນນີ້ຖືກແລ້ວ ພຸ້ນ ພີ່ນ້ອງເບິ່ງ ເຫັນບໍ່? ໜູພຸກ ໜູພຸກ ພີ່ນ້ອງ. ໂອ້ ມົດກັດກິນເລີຍພີ່ນ້ອງເອີຍ. ມັນຖືກໃໝ່ໆຢູ່ ແຕ່ວ່າມົດກັດກິນ. ມົດຫຼາຍພີ່ນ້ອງ. ມົດອັນນີ້ມັນ ຂົບມັນກັດນີ້ເຈັບເດ້. ໜູພຸກໂຕໃຫຍ່ເລີຍພີ່ນ້ອງ. ໃສ່ບ່ອນຕົ້ນນີ້ແຫຼະ ໄດ້ໜຶ່ງແຕ້ມແລ້ວພີ່ນ້ອງ. ນີ້ ໂຕໃຫຍ່ໆເລີຍພີ່ນ້ອງ. ນີ້ພີ່ນ້ອງ ໜູນ້ອຍພີ່ນ້ອງ. ນີ້ໆ ພີ່ນ້ອງເຫັນບໍ່? ຍັງເປັນໆເດ້ນີ້ ຍັງເປັນໆ. ພີ່ນ້ອງເຫັນບໍ່? ຍັງເປັນໆໂຕນີ້ນະ. ໜູນ້ອຍພີ່ນ້ອງ. ອໍ ພີ່ນ້ອງເອີຍ ນີ້ ອັນນີ້ໂຕໜຶ່ງ ຢາມບ່ອນໃດກໍແຕ່ມົດກັດກິນຕະຫຼອດເນາະ. ໂຕໜຶ່ງແລ້ວ ໄດ້ສອງສາມແຕ້ມແລ້ວພີ່ນ້ອງເນາະ. ຕອນນີ້ເຮົາຢາມກັບດັກກໍຮຽບຮ້ອຍພີ່ນ້ອງ ໄດ້ສຳມະຫານພຽງແລ້ວ. ຕອນນີ້ກໍຫຼັງຈາກເຮົາຢາມກັບດັກຮຽບຮ້ອຍເນາະ ເຮົາກໍຊິຂຶ້ນໄປເສຍຫຍ້ານຳເມຍອີກ. ບ່ອນນີ້ແຫຼະ ເຮົາຊິມາເສຍນີ້ ໃກ້ໆແຄມ ເຮົາກະເສຍຕົວນີ້ ເຮົາກະຖິ້ມເລີຍເນາະ ໃກ້ໆແຄມນີ້ສະບາຍ ເຮັດຖິ້ມ. ຂອງນ້ອງມຸກດານີ້ປົດແລະເສື້ອ ມັນເອົ້າພີ່ນ້ອງເນາະ ເພາະວ່າເຮົາເຮັດວຽກໄປນຳນີ້ມັນເອົ້າ. ມື້ນີ້ກໍແຄ່ແນ່ນີ້ ເຮົາເຮັດແຕ່ເຊົ້າມື້ກີ້ຮອດດຽວນີ້ນີ້ ຮອດທ່ຽງນີ້ ແຄ່ແນ່ຝົນບໍ່ຕົກ. ຝົນຕົກໃນຊ່ວງເຊົ້າມື້ກີ້ ຊ່ວງເຮົາມາຈາກບ້ານ ຕົກແຮງ. ຕອນນີ້ກໍແຄ່ແນ່ແລ້ວ ຕັ້ງແຕ່ເຮົາມາເສຍຫຍ້າມື້ກີ້ຮອດດຽວນີ້ນີ້ ຝົນບໍ່ຕົກ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ ມີແຕ່ເຮົາຊິມາເຮັດອາຫານການກິນ. ສ່ວນເມຍກະຍັງເສຍຫຍ້າຄືເກົ່າແຫຼະ ປົກກະຕິ ຜູ້ໜຶ່ງເສຍຫຍ້າ ຜູ້ໜຶ່ງມາເຮັດອາຫານການກິນພີ່ນ້ອງເນາະ. ມື້ນີ້ກະມີຢູ່ອາຫານທີ່ເຮົາໄປຢາມກັບດັກມື້ກີ້ແຫຼະ ຊິມາເຮັດອາຫານຫັ້ນເນາະ. ຕອນນີ້ກະແດດໜ້ອຍໜຶ່ງອີກພີ່ນ້ອງ ແດດອອກ. ອນນີ້ເຮົາດັງຟືນໄຟກະລຽບຮ້ອຍ ບາດນີ້ເຮົາຊິເອົາໜູຂອງເຮົານີ້ມາລອກໜັງເນາະ. ຕອນນີ້ກະລຽບຮ້ອຍ ເຮົາໄປທຳຄວາມສະອາດເນາະ ໜູຂອງເຮົາ ແລ້ວກະລ້າງຖ້ວຍບ່ວງ ບາດນີ້ເຮົາຊິມາຜັດມາຕັດເປັນຕອນເລີຍ. ຂຸດເອົາຄາພີ່ນ້ອງ. ນີ້ກໍພໍລະ ເອົາ ນີ້ຫຼັງຈາກເຮົາຕັດລຽບຮ້ອຍ ເຮົາກໍຊິຕຽມຕຳໝາກພິກເນາະ ກະທຽມ ຫົວສີໄຄ ກໍຄືເມນູມື້ນີ້ນີ້ແມ່ນເຮົາຊິອົບເອົາພີ່ນ້ອງເນາະ ເຮັດເມນູອົບ ຫຼືວ່າໝົກໝໍ້ພີ່ນ້ອງ ເອີ້ນໝົກໝໍ້. ມີຊອຍຂີງ. ໃສ່ຫົວສີໄຄ ກະທຽມ ເຮົາຈະຕຳເລີຍ. ຽບຮ້ອຍພີ່ນ້ອງເນາະ. ດຽວເຮົາຊິມາປຸງເລີຍເນາະ ປຸງໃສ່ໝໍ້ນີ້ແຫຼະ. ເຮົາຊິອົບແມ່ນໝໍ້ໂຕນ້ອຍອີກໃສ່ນະ. ໃສ່ພິກ ກະທຽມ ເຮົາຊິໄຂ່ເນາະ ໃສ່ຂ່າ ຫອມແດງ ຂີງ ໃສ່ນະ. ເຮົາຊິໄຂ່ຈະມີແບບນີ້ອີກ ແລ້ວກະໃສ່ຜົງນົວ ໃສ່ເກືອ ແລ້ວກະໃສ່ນ້ຳປາ. ວິທີປຸງນີ້ແບບງ່າຍໆ ພີ່ນ້ອງເນາະ ບ່າວຍືງເຮັດ ໃສ່ນ້ຳປາເນາະ ປະມານນີ້ແຫຼະພີ່ນ້ອງເນາະ. ໃບຂີ້ຫູດກໍບໍ່ມີພີ່ນ້ອງ ເຫຼືອແຕ່ກາດມັນ ເອົາກາດມາໃສ່ນະພີ່ນ້ອງເນາະ. ອັນນີ້ເຮົາຈະປະສົມເລີຍ. ນີ້ຫຼັງຈາກເຮົາປະສົມລຽບຮ້ອຍ ເຮົາກໍມາຕັກໃສ່ໝໍ້ເລີຍພີ່ນ້ອງເນາະ. ເຮົາຊິໃສ່ໝໍ້ນ້ອຍນີ້ ເນາະ ລຽບຮ້ອຍພີ່ນ້ອງເນາະ. ບັດນີ້ເຮົາຊິມາຄ້າງເລີຍຈັກໜ້ອຍນະ. ໃຊ້ໄຟນີ້ປານກາງພີ່ນ້ອງ ໃຫ້ມັນໄໝ້ພີ່ນ້ອງ ຄ່ອຍເບິ່ງ. ເອົາສາລີພີ່ນ້ອງເນາະ. ຄົນລະຝັກກະພໍແຫຼະ ຊິກິນ. ກະຈີ່ໄປນຳເລີຍ ເບິ່ງຂອງກິນໄປນຳເນາະ. ເຮົາກະປີ້ງສາລີໄປນຳເນາະ ທາງເທິງນີ້. ສ່ວນອັນນີ້ແມ່ນໝາກກະຮຳ ໄຂ່ຮຳມັນພີ່ນ້ອງເນາະ ປີ້ງໄຂ່ຮຳພີ່ນ້ອງ. ເພາະວ່າເຮົາຊິອົບໃສ່ມັນຄິວພີ່ນ້ອງເນາະ ປະເພດໄຂ່ຮຳນີ້ຄິວ. ອັນນີ້ກະໃກ້ຊິສຸກແລ້ວພີ່ນ້ອງເນາະ ມັນຈະເປັນນ້ຳອີກພີ່ນ້ອງເນາະ. ນີ້ ເຮົາກໍບໍ່ໄດ້ໃສ່ນ້ຳ ເມື່ອກີ້ນີ້ມັນເປັນນ້ຳ ບັດເຮົາອົບມານີ້ ພໍດີລະ ມັນເປັນນ້ຳນີ້ ມັນຈຶ່ງສຸກດີພີ່ນ້ອງເນາະ. ຕອນນີ້ບັນຍາກາດກະອອກແດດໜ້ອຍໜຶ່ງພີ່ນ້ອງເນາະ. ນີ້ເຮົາປາດໝາກນັດ ອນນີ້ກະໜ້າຈະສຸກແລ້ວພີ່ນ້ອງເນາະ. ນີ້ກະດົນເຕີບແລ້ວ ໂອ້ ຄ້າງໄວ້. ສຸກຮຽບຮ້ອຍພີ່ນ້ອງ. ເຕັມຖ້ວຍເລີຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ອົບໜູ. ອັນນີ້ແມ່ນປີ້ງໄຂ່ຮຳພີ່ນ້ອງ ຕົວນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ອັນນີ້ກະຄືອົບໜູຂອງເຮົາ ແລ້ວກະມີໝາກນັດເນາະ ແລ້ວກະມີສາລີ. ສ່ວນຕົວນີ້ນີ້ແມ່ນເອົາກັບບ້ານໃຫ້ນ້ອງແພງນ້ອງພອຍນີ້ ຈົ່ງເປັນຕອນໃຫຍ່ໆເລີຍນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ.